ໄປກ່ອນລະ. ຂີ່ລົດຖີບຫຼິ້ນພີ່ນ້ອງ ສະບາຍດີ ສະບາຍດີ. ມື້ນີ້ອາກາດດີ ມັນຮ້ອນ ເລີຍມາ ພາກັນມາຂີ່ລົດຖີບຫຼິ້ນ ມາເລາະຫຼິ້ນ. ກິນນ້ຳ ລົດຄັນໜຶ່ງ. ໂອ້ ນ້ອງ ເບິ່ງ ເຂົາເຮັດທາງຕັນເມຍລະ ເລີຍເປັນໜອງຢູ່ນີ້. ເປັດເຕັມຢູ່ ເປັດ. ມີປາບໍ່ເນາະ? ເຕົ່າ ເຕົ່າຫຼາຍໂພດ ເຕົ່າ. ໂອ້ ຕົ້ນອັນນີ້ບໍ່ ເຂົາໄປເຮັດອັນ ອັນພະມ້າເຂົາເຈົ້າກິນຫົວມັນ ມັນບອກອັນນີ້ ເຂົາໄປສານອັນນັ້ນບໍ່ແມ່ນຫວາ? ໄປສານສາດ ອັນພະມ້າເຂົາເຈົ້າກິນຫົວມັນ ໄປຕົ້ມ. ໂອ້ຍ ງູນີ້ ໂອ້ ພັກຜ່ອນເມື່ອຍ ຂີ່ລົດຖີບ ຂີ່ລົດຖີບເລາະ. ຊິນ້ອຍເປັນໃດນໍ ມາຮອດແລ້ວພຸ້ນ. ເອົາ ຍ່າງໄຫວຢູ່ບໍ່ບາດນີ້? ຍັງບໍ່ໄຫວຢູ່. ເພິ່ນກໍຂີ່ລົດຖີບຫຼິ້ນພີ່ນ້ອງເອີຍ ມັນຮ້ອນ. ເປັນແນວໃດ? ບໍ່ໄດ້ ເມື່ອຍ. ຂຶ້ນໄດ້ຢູ່ບໍ່ນະ? ຂຶ້ນພູເວີຍ. ໂອ້ ໂອ້ ເປັນຈັ່ງໃດນໍບາດນີ້ ຮອດຢູ່ບໍ່? ຮອດ ຮອດຢູ່ບໍ່? ຮອດເຮືອນຢູ່ບໍ່? ຮະ? ຮອດເຮືອນ ຮອດ ໜ້າບ້ານນີ້ພີ່ນ້ອງເອີຍ ປູກຕົ້ນໄມ້ດອກຫຍັງເມຍ. ຕົ້ນບັກກະທິດ ກຳລັງປູກໃສ່ເພາະ. ກຳລັງຊິອອກດອກ ໂອ້ ມັນອອກດອກເທື່ອ ມັນບໍ່ຮ້ອນຈັກເທື່ອ. ຳລັງຈະອອກດອກ ຕົ້ນດອກກຸຫຼາບນີ້ກະ ສະບາຍດີພີ່ນ້ອງ ຊິມາອັບເດດສວນຫຼັງບ້ານໃຫ້ພີ່ນ້ອງເບິ່ງ ກຳລັງປູກອັນນັ້ນອັນນີ້ຢູ່ ປູກຜັກປູກຫຍັງ ແຕ່ວ່າມັນຍັງບໍ່ທັນໄດ້ອອກເທື່ອ ກຳລັງເລີ່ມຊິອອກ. ຫາກໍຮ້ອນໄດ້ສອງສາມມື້. ຫາກໍຊິປົງອັນນີ້ກະ ກໍຊິໄຂ່. ບັກແຕງກໍກຳລັງ ບັກທຽມໃກ້ລະ ກໍຊິໄດ້ຫຼົກລະ ເປັນຖົງໃຫຍ່ລະ ບັກທຽມ. ຕົ້ນໝາກຖົ່ວກຳລັງອອກ ກຳລັງປົ່ງ ຕົ້ນມັນຊິເທົາເຄືອກັນ. ນີ້ກໍຜັກບົ້ງກຳລັງລະ ຜັກອີ່ຕູ່ກຳລັງກ້າ ກຳລັງຊິອອກ ຜັກອີ່ຕູ່ ສະເພົາ. ຫອມປ້ອມ ກິນລົງໄປ. ນີ້ກໍຕົ້ນໝາກແອັບເປິ້ນ ກຳລັງເປັນໝາກ ພີ່ນ້ອງເອີຍ ແອັບເປິ້ນກຳລັງປົ່ງໝາກ. ໝາກແພ. ສວນຫຼັງບ້ານພີ່ນ້ອງ ຕັ້ງມັນໃຫ້ນັ່ງຫຼິ້ນເທົ່ານັ້ນລະ ຢູ່ເທິງ ມີໃຜນັ່ງດອກຢູ່ເທິງ ເຮັດໄວ້ຊື່ໆ.